ເກັບເດ້ພີ່ນ້ອງເອີຍ. ໂອ້ຍ ຮຶບ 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 ໂອ້ຍ ຮຶບ ນີ້ ເອົານັ້ນ ນັ້ນ ຮຶບ ໂອ້ຍ ນີ້ ໜຶ່ງ ສອງ ຮຶບ ນີ້ ໂຕໜຶ່ງ ນີ້ ສອງໂຕ ທຸກຄົນເອີຍ. ຮຶບ ນີ້ ໂອ້ຍ ອີກໂຕໜຶ່ງ ດຶ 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 ຮຶບ ນີ້ ດົງຢາງມັນຕິດມືພີ່ນ້ອງ ກໍເປັນໂກກເລີຍນະ. ນີ້ເດ້ທຸກຄົນເອີຍ ກ່ອນເຮົາຈະຕົ້ມອຶ່ງຢາງ ອຶ່ງອັນນີ້ນີ້ ຕ້ອງໄດ້ຂູເມືອກມັນອອກກ່ອນເນາະ ເພາະມັນມີຢາງທາງນອກ. ໂອ້ ກັດຫົວເລີຍ. ທັກທາຍສະບາຍດີຍາມມື້ຄ່ຳໆ ທຸກຄົນເອີຍ. ມື້ນີ້ຊິພາທຸກຄົນໄປກາດອຶ່ງນະທຸກຄົນ. ພໍດີຝົນຕົກມື້ວານນີ້ ເມົາກໍອອກ ໜ້າຈະມີອຶ່ງຫຼາຍນະ. ມື້ນີ້ເຮົາໄປນຳກັນສາມສີ່ຄົນພຸ້ນ ຂ້າມສາຍນ້ຳຍວງໄດ໋. ປາຊິບໍ່ອອກພຸ້ນໄດ໋ ເສັ້ນທາງໄປເອົາອຶ່ງນະທຸກຄົນເອີຍ. ພູສູງຊັນໄດ໋. ອຶບ ຈ້າ ຊັນພິລຶກອັນນີ້ນະ. ໂອ້ ໂອ້ ໃສ່ ໂອ້ ນີ້ ຂີ້ເຂັບເດ້ພີ່ນ້ອງເອີຍ. ໂອ້ຍ ຕາຢ້ານແທ້. ໃຜໄປຍາມມື້ຄືນນີ້ລະວັງເດ້ທຸກຄົນເອີຍ. ການກົບການອຶ່ງເນາະ ສັດເລືອຄານ ເປັນງູ ເປັນຂີ້ເຂັບ ແມງງອດ ໄດ້ລະວັງແທ້ໆ. ແຕ່ຂ້ອຍນີ້ບໍ່ຢ້ານ ໄປໃສ່ເກີບບົກມາ. ໄປຕາມເສັ້ນທາງງົວເກົ່າ ເສັ້ນທາງຫາທຳມາຫາກິນ. ງູຫຍັງ? ງູຕາແຫ ງູຕາແຫ. ຈັບຕ້ອງໄປໃກ້ມັນທຸກໂຕ ກ້າບໍ່? ກິນມື. ຮຶບ ສອງໂຕຄົບເລີຍ. ປຶບ ນີ້ ສອງເລີຍນະ. ປຶບ ໂອ້ ນີ້ທຸກຄົນເອີຍ ອຶ່ງນະ. ອັນນີ້ແມ່ນໄຂ່ມັນເດ້ທຸກຄົນເອີຍ ໄຂ່ກົບ ຫຼືໄຂ່ຂຽດນັ້ນເອງນະ. ໂຕໜຶ່ງນີ້ ສອງໂຕທຸກຄົນເອີຍ. ກຶບ ນີ້ ໂອ້ຍ ອຶ່ງແມ່ໄຂ່ ສອງໂຕກໍລໍຢູ່. ໂອ້ ຫຼາຍ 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 ຊິຫຼາຍຢູ່ເນາະ. ເອົາເຮີ້ຍ ຫຼາຍເລີຍຕົວນີ້ ໄມ້ເກຍໆເລີຍ. ເອົານັ້ນມາເລີຍ ບໍ່ມີອັນເຊີເຮີ້ຍ ບໍ່ມີອັນເຊີນະ. ອໍ ໂທ້ ມາເອົາເລີຍເຮີ້ຍ ເຍີະເກີນອັນນີ້ນະ. ນີ້ ນີ້ ສາມໂຕແລ້ວນີ້ ສາມ ນີ້ນະ ບັກຫຼາຍນະ. ອໍ ໂທ້ ໂອ້ ອຶ່ງກວ່ານີ້ນະ ນີ້ນະພີ່ນ້ອງ. ອໍ ໂທ້ ນີ້ນ້ຳກັນຂອງບ່າວຕັນກະເຕັມເລີຍເນາະ. ເອົາ ເອົາ ໄປແລ້ວ ໄປແລ້ວ ໂອ້ ເດ້ ເດ້ ແລ່ນ ແລ່ນນຳແມ່ໂຕນັ້ນ ພຸ້ນ ໄປພຸ້ນແລ້ວ ໄປແລ້ວ ໄປແລ້ວ ພຸ້ນ ພຸ້ນ ໂອ້ ມັນພຸ້ນ ກຶບ ເອົາເຮີ້ຍ. ນີ້ ບໍ່ໜຶ່ງຢູ່ນີ້ ລົງມາອີກແລ້ວ ລົງນ້ຳແລ້ວ. ເອົາ ສອງໂຕເລີຍ. ໄດ້ສອງໂຕເລີຍທຸກຄົນ. ນີ້ ນີ້ ໂອ້ ອາຫານແຊບ ພິລຶກເນາະ ເຮີ້ຍເນາະ. ສອງໂຕ ຮຶບ ມັນຫາກະຂຶ້ນມານະ. ເຮີ້ຍ ຍັງອີກສອງໂຕ ມັນຫາກຳລັງລົງມາ. ຄດຂອງອຶ່ງແທ້ອັນນີ້ນະ. ປຶບ ນີ້ ໄດ້ແລ້ວທຸກຄົນ. ປຶບ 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 ອຸ້ຍ ປຶບ ນີ້ ໂອ້ ທາງນີ້ເດີເຮີ້ຍເດີ ຫຼາຍນະ. ນີ້ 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 ໂຕໜຶ່ງ ນີ້ ນີ້ ເອົານັ້ນ ນັ້ນ ປຶບ ໂອ້ຍ ຈົກເອົາເລີຍເດ້ລຸ້ນນີ້ນະ. ສົ່ງອຶ່ງສາມໂຕເດ້ທຸກຄົນເອີຍ ບາດດຽວນະ. ຢູ່ເລິກອີ່ຫຼີພີ່ນ້ອງເອີຍ ພຸ້ນ. ໂອ້ຍ ອໍ ໂທ້ ປະມານ 2 ໂລ 3 ໂລແລ້ວເນາະ. ເອົາ ງົມມາໄດ້ໜອງດຽວນີ້ກໍແຮງນະ. ນີ້ທຸກຄົນ ອຶ່ງແນ່ນະ. ປຶບ ນີ້ ໂອ້ ຮຽບຮ້ອຍ. ໂອ້ ເອົາແຕ່ນ້ຳກອງອັນນີ້ກໍແຮງແລ້ວ. ໂອ້ ເລິກອີ່ຫຼີອັນນີ້ນະ. ເຮົາຕ້ອງກິນ ນີ້ນະ ໝ່ອງນີ້ນະ. ໂອ້ຍ ບໍ່ໄດ້. ອຸ້ຍ ເກືອບໄດ້. ນີ້ມັນເຮັດອອກປວດຂຶ້ນມາ. ດີຢູ່ນີ້ລະ ຄືເອົາໝົດຢູ່ແຂນ. ໂອ້ ມັນດີຢູ່ເດ້. ກຳລັງຂຶ້ນກໍມີແລ້ວເນາະ. ເອັດເປດຢູ່ພີ່ນ້ອງເອີຍ ເອັດເປດ ເອັດເປດຢູ່. ປຶບ ນີ້ ປຶບ ນີ້. ໂອ້ ເອົາແຕ່ໜອງດຽວນີ້ພໍເລີຍ. ນີ້ທຸກຄົນເອີຍ ປະມານ 3-4 ໂລມີໄດ້ແລ້ວນະ. ພຸ້ນນະ ນີ້ຕົວມີໄຂ່ແຫຼະ. ອໍ ໂທ້ ທຸກຄົນເອີຍ ໂຕກຳລັງລົງນີ້ກໍມີ. ປຶບ ນີ້ ໂອ້ ມັນມາເລື້ອຍໆເນາະ ເຫັນເນາະ. ນີ້ ໂອ້ຍ ມີໄດ້ຫາຍາກຫາອຶ່ງກິນເອີຍ. ເອົາ ມີອັນຍ່ວງຕາມຢູ່. ໄປແລ້ວ ໄປແລ້ວ. ນີ້ ອໍ ສອງແດງ ນີ້ ໂອ້ ກຳລັງເສີມຕົວນີ້ທຸກຄົນເອີຍ. ປຶບ ນີ້ ໂອ້ ນີ້ ໂອ້ຍ ອ່ອນຊອນຄັກ. ນີ້ທຸກຄົນ ໂອ້ຍ ຈັບເອົາ ຈັບເອົາເລີຍ. ນີ້ທຸກຄົນ ປຶບ ນີ້ ໂອ້ຍ ນີ້ ປຶບ ນີ້ ນີ້ ປຶບ ນີ້ ຫາກ້ອງມາ ນີ້ທຸກຄົນ ປຶບ ມາອີກແລ້ວພີ່ນ້ອງເອີຍ ຕົວນັ້ນ ປຶບ ນີ້ ອຶ່ງແມ່ໄຂ່. ເອົາ ສອງອັນພີ່ນ້ອງເອີຍ. ອຸ້ຍ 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 ປຶບ ອຸ້ຍ ອຸ້ຍ ປຶບ ນີ້ ເກືອບໄປແລ້ວ. ນີ້ເດ້ ຕົວໜຶ່ງ ນີ້ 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 ນີ້. ເອົາລົງມາແລ້ວ ນີ້ ນີ້ ຕົວນີ້ ຮຶບ ນີ້ ອໍ ໂທ້ ນີ້ ທຸກຄົນເອີຍ ແງ່ເຂົາເກືອບຊິເຕັມເລີຍ ອອນຊອນອຶ່ງ ພີ່ນ້ອງເອີຍ ນີ້ເປັນອຶ່ງຢາງເນາະ ບໍ່ແມ່ນອຶ່ງເຜົາ ມັນຫາກໍອອກມາ ມັນຫາກໍຂຶ້ນມາຈາກຂຸມ ນີ້ ຂຸມມັນ ມັນບໍ່ໄດ້ ຮຶບ ນີ້ ໂອ້ ນີ້ ດົງຢາງມັນຕິດມືພີ່ນ້ອງ ກໍເປັນໂກກເລີຍນະ ຕອນນີ້ຈົນສັບສົນທຸກຄົນເອີຍ ອາກາດກໍຮ້ອນເນາະ ສຽງອຶ່ງນີ້ຖືວ່າທັງໃນທົ່ງທັງໃນໜອງນີ້ພໍໆກັນ ຖືວ່າຫຼາຍສົມຄວນ. ນີ້ ນີ້ ຈຸກນີ້ ນີ້ ຮຽບຮ້ອຍ. ເອົ້າ ໂອ້ ຢາງມັນຖືກມືເນາະ ພຸ້ນນະ. ອໍ ໂທ້ ພີ່ນ້ອງເອີຍ ຕ້ອງໄດ້ອະນາໄມດີໆເດ້. ໂຕນີ້ມັນຫຼາຍນະທີ່ຈິງເນາະ. ໄດ້ບໍ່? ນີ້ດູ ເອົ້າ ເອົ້າ ຮຽບຮ້ອຍ. ນີ້ ມັນເລີ່ມໜີແລ້ວນະ ໂຕນີ້ນີ້ ນີ້ ງອຍຈຸດພູດຈຸດໂປດເອັດເປັດຢູ່ນີ້ເດ້ ນີ້ ກຳລັງຂຶ້ນຊິພູພຸ້ນເດ້ ເພິ່ນຂຶ້ນນີ້ ນີ້ ງົມອຶ່ງ ພີ່ນ້ອງ ງົມອຶ່ງ. ມືຊິມີແຕ່ຢາງ. ຂຽດຈົນບໍ່ຢາກໄດ້ ຂຽດ. ໂອ້ຍ ນີ້ ອຸ້ຍ ກະປາດ ກະປາດ ໂອ້ຍ ຄິດວ່າປ່ອຍຊະບໍ່? ເອົາ ຮະ ບໍ່ເອົານະ ເອົາ ໄປຊະ. ນີ້ພີ່ນ້ອງ ອຶ່ງເຮົາໄດ້ຫຼາຍແລ້ວ ກະປາດເຮົາບໍ່ເອົາ. ນີ້ ງົມອຶ່ງບາດນີ້ ໄດ້ແລ້ວ ໄດ້ແລ້ວບໍ່? ຮຽບຮ້ອຍ ຍັງອີກສອງໂຕ. ຈັກຊິມາເປັນເລື່ອງລາວ ເນາະ ຢູ່ໄທນັ້ນ. ໂອ້ຍ ນີ້ເດ້ທຸກຄົນ ສອງໂຕນະ ກຳລັງ ອັນນີ້ ເອັດເປັດ ເອັດເປັດຢູ່ນີ້ ນີ້ ຖືບ ຖືບ ສາມ ສາມໂຕ ໂອ້ໂຕ ສາມໂຕ ໂອ້ ຫົກນີ້ ຫົກນີ້ ຕົວໜອງນີ້ມີໜອງອຶ່ງເລີຍກໍວ່າແມ່ນເນາະ ມັນຫຼາຍເກີນທຸກຄົນ. ນີ້ນະທຸກຄົນ ອຶ່ງເຮົາໄດ້ໃນມື້ນີ້ນະ ເຕັມຖົງແຍງໜຶ່ງນະ. ທີ່ຈິງມັນຍັງຫຼາຍນະ ຄັບ ແຍງ ທີ່ຈິງມັນຍັງຫຼາຍທຸກຄົນ ແຕ່ວ່າເຮົາບໍ່ໄດ້ເອົາເບິດນະ ປະໄວ້ໃຫ້ມັນພໍ່ແມ່ແມ່ພັນ. ເຮົາຊິໄດ້ເອົາໂຕມີໄຂ່ຕົ້ມທຸກຄົນເນາະ. ໂອ້ຍ ຫຼາຍເຕີບ ຂະໜາດນີ້ ສະນັ້ນບັກຫຼາຍເນາະ. ນີ້ໂຕນີ້ວະ ແບບນີ້ນະແມ່ນອຶ່ງໄຂ່. ເອົາ ນີ້ ຕາມແຕ່ຢາງມັນເດີ ອຶ່ງອັນນີ້ນະ ເກີນນ້ຳເນາະ. ນີ້ ຕາມແມ່ນ ອ່ະ ເກັບໃບມະຂາມອ່ອນໄປໃສ່ທຸກຄົນເອີຍ. ມະຂາມໃສ່ຕົ້ມອຶ່ງນະຕົວນີ້. ສຸກບົງມີແບບ ເປັນໝາກດິນຈີ່ ເກືອບ ກ້ຊິສຸກແລ້ວທຸກຄົນເອີຍ ປະມານເດືອນໜ້ານີ້ ໝາກລິນຈີນີ້ຫຼາຍໆແຫຼະ. ຕອນນີ້ກຳລັງອັນນັ້ນເນາະ ເປັນໝາກອ່ອນ. ນີ້ວະ ເຄື່ອງຂາຍ ນີ້ເດີທຸກຄົນເອີຍ ກ່ອນເຮົາຈະຕົ້ມອຶ່ງຢາງ ອຶ່ງອັນນີ້ນີ້ ຕ້ອງໄດ້ຂູເມືອກມັນອອກກ່ອນເນາະ ເພາະມັນມີຢາງທາງນອກເລີຍ. ເບື່ອບໍ່ຄັນກິນອັນນັ້ນ? ບໍ່ເບື່ອ ແຕ່ເຮົາຢາກໃຫ້ມັນສະອາດ. ໂອ້ ສະແດງວ່າບໍ່ໄດ້ເບື່ອອຶ່ງອັນນີ້ ແຕ່ວ່າຢາກໃຫ້ມັນບໍ່ມີເມືອກ ແລ້ວກໍກິນແຊບ ແມ່ນເອົາອັນແປງເຫຼັກນີ້ມາຖູ ເອົາລວກອຶ່ງກ່ອນເນາະ. ອຶ່ງໃຫ້ໄຂ່ ອຶ່ງລຶ່ງ ອຶ່ງລຶ່ງ ເອັດເປັດ ເອັດເປັດ ເອັດເປັດ. ນີ້ເດ້ທຸກຄົນເອີຍ ຕົ້ມອຶ່ງຫັ້ນນະ ຕົ້ມໃສ່ໃບມະຂາມ ລອງກິນນຳກັນມາເດີມື້ນີ້ ຕົ້ມອຶ່ງໝໍ້ແລກຂອງປີ. ໃສ່ຫົວກິນເຄືອແລ້ວ ໃສ່ຮຽບຮ້ອຍແລ້ວ ໃບມະຂາມຄົບຊຸດ. ທຸກຄົນເອີຍ ໝໍ້ອຶ່ງເຮົາກໍສຸກແລ້ວບັດນີ້ນະ. ມາ ຕັກເລີຍ ຊິຊີມເບິ່ງກ່ອນ. ສູດເກືອຜົງ ສູດມາກ ນີ້ ອໍ ໂທ້ ໄຂ່ຫຼາຍເດີ ທຸກຄົນ. ຄົນຊື້ໄມ່ໄດ້ຖື ຄົນຖືໄມ່ໄດ້ຊື້ເລີຍ. ດ້ວຍ ມາເລີຍ ດ້ວຍ ໄຂ່ອຶ່ງນະ. ເອົາ ນີ້ລະ ເຮົາຊິລອງຊີມມັນນະທຸກຄົນ. ນີ້ ອຶ່ງໄຂ່ ຄຳແລກຂອງປີ. ແຊບທຸກຄົນເອີຍ. ນີ້ເດີທຸກຄົນເອີຍ ຕົ້ມອຶ່ງເຮົາມື້ນີ້ ເຖິງກັບແມ່ໄຂ່ ກິນນຳກັນສາມສີ່ຄົນນະ. ມາເດີພີ່ນ້ອງເດີ. ນີ້ບ່າວແດງບ້ານນານີ້ ອັນນີ້ລະຄຳບ້ານນານີ້ຊາວລະນ້ອຍເນາະ. ອ່ະ ມາກິນເຂົ້ານຳກັນທຸກຄົນເອີຍ. ເອົາໄຂ່ມາ ຕົ້ມດີ ນີ້ ໂອ້ ນີ້ ໂອ້ ນີ້ ຄົນລະໂຕເດີພີ່ນ້ອງ ລອງເບິ່ງໂຕເດີ ເປັນຈັ່ງໃດ. ປີ ເອີ ຄັບ ປີນີ້ຄັ້ງແລກເນາະ. ສົດໆຮ້ອນໆ ອາດຈະຮ້ອນບໍ່ເຮີ້ຍ ຮ້ອນບໍ່? ອໍ ດີ ໂອ້ ກັດຫົວເລີຍ. ໄຂ່ ຂີ້ເຫຼັກເນາະ ບໍ່ໄດ້ຂົ້ວເລີຍແມ່ນບໍ່ນີ້? ບໍ່ ເຮີ້ຍ ຕົ້ມມາ ອໍ ກາຍມີ ມີພຸງ ເອົາແຕ່ພຸງບໍ່? ກິນໄປກິນມາຖືກກັນຄາກແທ້ເນາະ ຄືກັນຢູ່ເດ້ເນາະ ເຫັນເນາະ ມັນແຫ້ວມັນອັນນີ້ນະ. ເອົ້າ ທຸກຄົນເອີຍ ບັດນີ້ເຮົາຊິກິນເຂົ້າກ່ອນນະ.